ກັນໄດ໋ ຖືກັນເດີ ຖືກັນເດີ ຜ່າໃຫ້ກິນໄດ້ຊະ. ເອົາຜ້າມາ ມາ ຊິຜ່າໃຫ້ກິນມາ ໄປເມືອຜ້າໄປ ໄປ ໄລ່ແຕ່ນເມືອຜ້າໄປ ຊິຜ່ານີ້ ເອົາ ໄປ. ເປັນຫຍັງ? ຄຸບກົບບໍ່? ເບິ່ງມາ ເອົາຊິປາດມາ ປາດໃຫ້ມາ ມັນກິນໄດ້ຢູ່ ໝາກອ່ອນເດ້. ໂອ້ຍ ມີດ ນ້ອງໆ ອຸດໜູນຮ້ານໃໝ່ວ່າຊັ້ນເນາະ ແລ້ວກໍຂອບຄຸນ ຂອບຄຸນ ຂໍໃຫ້ເອື້ອຍຢູ່ດີມີແຮງເດີ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ພາເຈົ້າຄຸ້ມຄອງເນາະ ໄປເຮັດການເຮັດງານອີ່ຫຍັງກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ. ຫຼັກໆເລີຍກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ຢ່າເຈັບຢ່າຈົນເນາະ ເປັນໂລກໄຂ້ໂລກພະຍາດຫຍັງກໍຂໍໃຫ້ຊ່ວງໃຫ້ເຊົາ. ໂອ້ຍ ສະພາບມາ ໜ້າຍັງບໍ່ທັນລ້າງ ລ້າງແລ້ວນະ ເນາະ ຍັງເລີຍ ຕື່ນມາກໍເຮັດກະລຸນ. ຕື່ນມາເຮັດຫຍັງແດ່ ຕື່ນມານະ? ຕື່ນມາບໍ່ ດັງໄຟ ປີ້ງປາທູ ປີ້ງໄກ່ ຊາມ ລູກຊິດ ລູກຊິດ ແລ້ວກໍເຝົ້າຮ້ານ ແລ້ວກໍລູບ ຄືວ່າຄົບຊຸດແລ້ວບໍ່? ແມ່ນ ເອົາ ນັ່ງລົງຫັ້ນ ເມື່ອຍບໍ່? ບໍ່. ເມື່ອຍແດ່ ເມື່ອຍແດ່ບໍ່ແດ່? ແມ່ນ ຄັບແຈວແດ່ເນາະ ແມ່ຄ້າ ເປັນແມ່ຄ້າຕ້ອງເອົາໃຈໃສ່ ຕື່ນເດິກລຸກເຊົ້າວ່າຊັ້ນ ຕື່ນຕັ້ງແຕ່ຕີ 4 ລຸກໜຶ້ງເຂົ້າກ່ອນແມ່ມາດາ ກ່ອນແມ່ມານດາ ທັນເວລາເກືອເປັດເກືອໄກ່ ເອົາໃຈໃສ່ປັດກວາດເຮືອນຊານ ລ້າງຖ້ວຍຈານ ເຊັດຖ້ວຍຮຽບຮ້ອຍ ບໍ່ວຽກເຊັດມາຫຍັງ ສົ່ງຫຍັງມາໃຫ້ ເພິ່ນຮູ້ ສົ່ງຮູບປາເພິ່ນໄປໃສ່ເບັດເດ້ ເພິ່ນໄດ້ປາບໍ່? ແມ່ນ ເອົາ ພີ່ນ້ອງເນາະ ທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເຈົ້າກໍໃຫ້ຂ້ອຍເວົ້ານຳພໍ່ແມ່ພີ່ນ້ອງ ເວົ້າ ເວົ້າ ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເດີເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ. ແມ່ນ ມື້ນີ້ມີຂ່າວດີບໍ່? ຍັງບໍ່ອາບນ້ຳ ຍັງບໍ່ອາບນ້ຳເດີ ບໍ່ຄຳ ບໍ່ຄຳນະ ຫາກະມາແຕ່ເອົາເຄື່ອງເຂົ້າຮ້ານເທົ່ານັ້ນພີ່ນ້ອງເອີຍເນາະ ແລ່ນໄປຕະຫຼາດເຊໂນ ຊື້ຂອງມາເຕີມເງິນທີ່ເຮົາເກັບ ຫຼືວ່າສະສົມຈາກການຂາຍຂອງຫັ້ນນະພີ່ນ້ອງ ເກັບເລັກເກັບນ້ອຍ ແຕ່ສິບແຕ່ຊາວພັນ ພໍໄດ້ຮອດກຳນົດ. ໂດຍ ລູກຄ້າປະຈຳເຂົ້າຮ້ານ ມາບໍ່ໄດ້ຕື່ນໜ້າເຈົ້າຂອງກ່ອນ. ເປັນຫຍັງ? ຜູ້ຮ້າຍກະໂດ. ເອົາ FC ເພິ່ນມາຖາມ ເພິ່ນຍັງບໍ່ທັນຮູ້ເນາະ ຕາອິນບໍ່ໄດ້ໄປງານບໍ່ວ່າຊັ້ນ ຊ່ວງນີ້ໄປງານຄືແຕ່ເກົ່າ. ຕາອິນລາອອກແລ້ວ. ໜຶ່ງມາ ຍາກເນາະ. ແມ່ນ ມັນຍາກ ຍາມນີ້ແຫຼະ ຍາກ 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 ເອົາໜ້າເອົາຫຍັງເຮັດວຽກ ຄົນໜ້ອຍເລີຍພີ່ນ້ອງ ເຂົ້າປຸງເຂົ້າກ້າເຮົານີ້ລະ ງົວແລ້ວລະ ມື້ນີ້ເພິ່ນກໍໃຫ້ ມັດງົວ ມັດງົວ ລ້ຽງງົວແລ້ວ ພໍ່ແມ່ພີ່ນ້ອງເອີຍ ວ່າຈັກຊິໄປທາງໃດ ພໍຢາກແຍກລ້ານສາມສີ່ລ້ານ ເງິນກໍຢາກໄດ້ ອັນນີ້ນະຕິ ວຽກເຮືອນວຽກຊານກໍຢາກເຮັດ ລູກກໍຢາກເອົາ ໂອ້ຍ ວຽກຫຼາຍຄືເງິນ ເງິນຫຼາຍຄືວຽກນີ້ ຊິໂອເຄ ຊິລວຍໄວຢູ່ເນາະ. ໂອ້ຍ 10 ປີຈະຊິລວຍມື້ ເນາະ ຄິດວ່າຫາເງິນຫຼາຍໄດ້ງ່າຍຄືຫາເຮັດວຽກຢູ່ ຄືຊິລວຍໄວແຕ່ຫຶງຢູ່ພີ່ນ້ອງເນາະ. ປະເດັນມື້ນີ້ກໍຄືເນາະພີ່ນ້ອງເນາະ ມີທາງເອື້ອຍໃຈດີເນາະພີ່ນ້ອງເນາະ ເພິ່ນກໍຢູ່ຝັ່ງໄທພຸ້ນແຫຼະ ທາງບ່າວຄຳຊື້ເຄື່ອງຊື້ຂອງເນາະ ກໍເປັນເງິນຂອງເພິ່ນນັ້ນແຫຼະ ກໍເປັນເງິນຂອງເອື້ອຍເພິ່ນນັ້ນແຫຼະ ຝາກເງິນມາໃຫ້ທາງບ່າວຄຳຊື້ເຂົ້າຕົ້ມຂະໜົມ ແລ້ວກໍແນວກິນ ເປັນປີ້ງໄກ່ຫັ້ນແຫຼະ ອຸດໜູນຮ້ານໃໝ່ວ່າຊັ້ນ ອຸດໜູນຮ້ານເດີພີ່ນ້ອງເດີເນາະ ປີ້ງໄກ່ ແລ້ວກະຕົ້ມຂະໜົມ ນົມເນີຍ ບໍ່ຄຳຊິເອົາໄປຕ້ອນເພິ່ນ ພີ່ນ້ອງເອີຍເນາະ ຄືນ້ອງດ້າ ນ້ອງດ້າ ພີ່ນ້ອງ ຈາກນີ້ໄປຫາບ້ານນ້ອງດ້າກໍບໍ່ໄກປານໃດ ແລ່ນລົດໄປບໍ່ຮອດເຄິ່ງຊົ່ວໂມງດອກ ປະມານ 20 ນາທີ ປະມານ 20 ນາທີກໍຮອດຫັ້ນນະ ພີ່ນ້ອງເອີຍ. ຝາກເງິນມາ ນີ້ແຫຼະ ເງິນທາງບໍ່ຄຳເອົາໄປທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ແລ້ວເພິ່ນກໍແບ່ງໃຫ້ບໍ່ຄຳ ຄ່ານ້ຳມັນ ນ້ຳມັນແດ່ວ່າຊັ້ນ 500 ບໍ່ຄຳກະຖືວ່າດີໃຈເນາະ ທີ່ວ່າທາງເອື້ອຍລາວສະໜັບສະໜູນຮ້ານ ພີ່ນ້ອງເອີຍ ຊື້ເຂົ້າຕົ້ມຂະໜົມໄປຕ້ອນໄປຝາກທາງນ້ອງດ້າເພິ່ນ. ຖ້າວ່າໄປບໍ່ພໍ້ຢູ່ດິນໃໝ່ນີ້ກໍແມ່ນຊິແລ່ນໄປພຸ້ນແຫຼະ. ດິນ ປົກກະຕິນ້ອງດ້າເພິ່ນຢູ່ໃສ? ດິນເກົ່າບໍ່ ຫຼືມາຢູ່ດິນໃໝ່? ເວົ້າບໍ່ຊ່າງ ບາງທີເຮືອນເພິ່ນແລ້ວກະຊິອອກມາຢູ່ນີ້. ເພິ່ນເຮັດເຮືອນແລ້ວບໍ່? ບາງທີກະເຮັດແລ້ວ ແຕ່ວ່າບາງທີກະຊ່ວງນີ້ມັນຊ່ວງຍາມໄຮ່ຍາມນາ ຢ້ານນ້ອງເພິ່ນເຝົ້າກ້າ ເຝົ້າກ້າ ແມ່ນ ຢ້ານນ້ອງເພິ່ນເຝົ້າກ້າໄດ໋ ພີ່ນ້ອງເອີຍເນາະ. ເບິ່ງ ບໍ່ຄຳຈົດລາຍການໄວ້ຢູ່ ຈົດລາຍການຢູ່. ອັນເອື້ອຍລາວວ່າຊີ້ນແຫ້ງນະ ບໍ່ແມ່ນຊີ້ນແຫ້ງເດີ ມັນເປັນໜັງ ມັນເປັນໜັງງົວແຫ້ງຫັ້ນນະ ສີມັນຄ້າຍໆກັບຊີ້ນຕອກ ລາຍການກໍຄືຊິມີ ນົມ ແພັບ ຟັນ ກໍມີຢູ່ເນາະ ພີ່ນ້ອງເນາະ. ພຸ້ນ ເງິນ 1000 ບາດ ພີ່ນ້ອງເນາະ 1000 ບາດ ສ່ວນ 500 ນະ ເພິ່ນໃຫ້ທາງບໍ່ຄຳກັບສາວອິນ ເປັນຄ່ານ້ຳມົກນ້ຳມັນ. ຈັ່ງໃດກໍກ່ອນອື່ນກໍມີແຕ່ວ່າທາງບໍ່ຄຳສາວອິນກໍຂໍຂອບຄຸນຂອບຄຸນຫຼາຍໆເດີເນາະ ທີ່ຝາກເງິນຝາກຄຳມາໃຫ້ທາງນ້ອງນົງ ອຸດໜູນຮ້ານໃໝ່ວ່າຊັ້ນເນາະ. ແລ້ວກໍຂອບຄຸນຂອບຄຸນ ຂໍໃຫ້ເອື້ອຍຢູ່ດີມີແຮງເດີ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ພາບເຈົ້າຄອງເນາະ ເຮັດການເຮັດງານອີ່ຫຍັງກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ. ຫຼັກໆເລີຍກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ຢ່າເຈັບຢ່າຈົນເນາະ ເປັນໂລກໄຂ້ໂລກພະຍາດຫຍັງກໍຂໍໃຫ້ຊ່ວງໃຫ້ເຊົາ. ສາທຸເນາະ. ເຮັດໄດ້ ຈັດຂອງແລ້ວເຮົາບັດ ກຽມບໍ່? ແມ່ນ ຈະໄປສວຍເນາະ ຈັດຂອງແລ້ວ ຊິພາໄປກິນເຂົ້າກິນນ້ຳ ແລ້ວກໍ ໄປເລີຍ ລຸຍນຳບໍ່? ແມ່ນ ອອກລົບນຳເລີຍ ອອກລົບນຳ ໄປ ສະພາບສະອິນກໍພ້ອມອອກລົບຂະໜາດເລີຍບໍ່ ພໍ່ແມ່ພີ່ນ້ອງ. ສະອິນກໍຊິໄປນຳເດີພີ່ນ້ອງເດີ ມື້ນີ້ ໄປ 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 ຊື້ໃຫ້ເບິດນຳພີ່ນ້ອງເນາະ. ແລ້ວກໍລືມແລ້ວ ບໍ່ຄຳລືມແລ້ວ ຈົ່ງໄວ້ 200,000 ພີ່ນ້ອງເອີຍເນາະ ຈົ່ງໄວ້ 200,000 ໄວ້ໃຫ້ທາງອັນນ້ອງດ້າເພິ່ນຕິດໂຕໄປຊື້ຫັ້ນຊື້ນີ້ຫັ້ນແຫຼະ. ໄປພີ່ນ້ອງເອີຍເນາະ. ນີ້ເດ້ ຈັດໄປຊີວິດ. ແລ້ວກໍນົມ ນີ້ ເອົາແລ້ວເນາະ. ແປງສີຟັນ ໂອ້ຍ ພຸ້ນ ບວກໄລ່ເບິ່ງແລ້ວແມ່ຄ້າເນາະ ຕ້ອງແມ່ຄ້າແຫຼະ. ແຟັບ ຫຼືຊັກຟອກບໍ່? ໂອ້ ຂ້ອຍລືມມື້ໜຶ່ງ ຂ້ອຍລືມອັນໜຶ່ງມື້ນີ້ ແມ່ນ ທູບອູດຍຸງ ແມ່ນ ໂອ້ຍ ລືມພາດໄປແລ້ວພີ່ນ້ອງ. ຢາສະ ຢາສະຜົມເດ້ ບໍ່ມີ ເອົາແລ້ວ ເອົາໄປເລີຍ. ອັນນັ້ນຄຣີມນວດບໍ່ຕອນ ໂອເຄເນາະພີ່ນ້ອງເນາະ ມີແຕ່ພາກັນເກັບ ກັບເຄື່ອງໃສ່ນີ້ ແລ້ວກໍແມ່ນຕໍ່ກັນພຸ້ນເລີຍເດີພີ່ນ້ອງເດີເນາະ. ມາມ່າ ມາມ່າ. ເອີ ມາມ່າກໍເອົາແດ່ຈັກ ແລ້ວກໍໄລ່ເບິ່ງຫັ້ນແຫຼະ ຄືຕາມງົບຕາມປະມານ ເພື່ອທາງເອື້ອຍລາວໃຫ້ຊື້ໃຫ້ຫັ້ນແຫຼະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີ ເດີ ຂອບບຸນຂອບຄຸນອີກເທື່ອໜຶ່ງ. ປີກໄກ່ເອົາລະເບີຍ ປີກໄກ່ເອົາລະບໍ່? ເອົາແລ້ວເນາະ. ນີ້ເດ້ ທາງເອື້ອຍເພິ່ນອຸດໜູນຊ່ອຍພີ່ນ້ອງເນາະ. ເອື້ອຍນົກຍູງຜູ້ທີ່ວ່າເພິ່ນ ອັນ ຝາກເຄື່ອງມາມື້ນັ້ນຫັ້ນນະເນາະ. ແມ່ນ ຝາກເຄື່ອງມາມື້ນັ້ນ ມື້ນັ້ນບ່າວຄຳບໍ່ຢູ່ ສາວອິນເພິ່ນ ເດັກນ້ອຍກັບອັນແມ່ຂະເຈົ້າມາຮ້ານແຫຼະ ແຈກໄປເທື່ອລະໂຕເທື່ອໃດຊິບໍ່? ແມ່ນ. ເບິດໄປນຳ ເບິດເລີຍ ເລືອກເຂົາເອົາເລີຍ ກໍເລີຍບໍ່ໄດ້ຖ່າຍເອົາຄລິບຊ້ຳວ່າ. ບ່າວຄຳມັນບໍ່ໄດ້ຢູ່ບ້ານມື້ນັ້ນພີ່ນ້ອງເອີຍເນາະ ບ່າວຄຳມັນບໍ່ຢູ່ເຮືອນໃນມື້ນັ້ນ. ກໍເລີຍແບບວ່ານີ້ ເຮືອນເພິ່ນນີ້ເດ້ພີ່ນ້ອງ ເຮືອນເພິ່ນ ຜູ້ທີ່ເພິ່ນມາທາງປູດປູດ. ໄປພີ່ນ້ອງ ໄປຕໍ່ກັນຢູ່ພຸ້ນເລີຍເນາະ. ແມ່ນ. ຕໍ່ກັນນີ້ ປາດໂທ້ ຈັດໜັກຈັດເຕັມວ່າ ລືມຈ່າຍເງິນແມ່ຄ້າເລີຍເດ້ນີ້ ເທົ່າໃດນີ້? ຈ່າຍເງິນແມ່ຄ້າເພິ່ນກ່ອນພີ່ນ້ອງເອີຍເນາະ. ໄປເລີຍໄດ້ຢູ່ ໄປຫຍັງ? ໄປເລີຍໄປຫຍັງ? ບໍ່ກິນເຂົ້າ. ບໍ່ຈ່າຍກໍຢ່າໄປຫຍັງເຈົ້ານະ. ຮະ? ບໍ່ຈ່າຍດອກນະແມ່ຄ້າ ແມ່ຄ້າໜ້າຫວານ ຍ່ອງກ່ອນ. ບໍ່ຈ່າຍກໍມາແລງນີ້ ເພາະຄົນທີ່ເອົາໄປເລີຍຊິບໍ່ມາບໍ່? ໄປຈ່າຍຕອນແລງບໍ່ເນາະ? ແມ່ຄ້າໜ້າຫວານວ່າຊັ້ນ. ໜ້າຫວານຫຍັງ ໜ້າເປັນເດ້. ເອີ ເທົ່າໃດເກາະ? 400,000. ເອື້ອຍເພິ່ນວ່າຈົ່ງໄວ້ໃຫ້ອັນນ້ອງດ້າເພິ່ນ 200,000 ແດ່ເດີວ່າຊັ້ນ. ໄວ້ໜຶ່ງ ໜຶ່ງ ນັບເບິ່ງ ແມ່ນບໍ່? ໜຶ່ງບໍ່ເນາະ? ນີ້ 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 ອັນນີ້ໃບ 20. ໂອ້ ແມ່ຄ້າ. ເອີ ແມ່ນ 100,000. ເອີ ໂອ້ ສອງບໍ່? ສອງແລ້ວ ສາມ ເອີ ແມ່ນແລ້ວ. ຂອບໃຈເດີ ຂອບໃຈຫຼາຍໆເດີ. ໂອກາດໜ້າແວະມາອຸດໜູນແມ່ຄ້າໄດ້ເດີ. ໂອກາດໜ້ານີ້ແມ່ຄ້າຊິອາບນ້ຳແຕ່ເຊົ້າ ຫວີຜົມແຕ່ງໂຕ. ແມ່ນ. ອຸດໜູນເຄື່ອງເດ້ ບໍ່ໄດ້ອຸດໜູນເຈົ້າເດ້. ອໍ. ໂອ້ຍ ແມ່ຄ້າກໍໄດ້ ເຈົ້າເຮັດງານເທົ່າໃດກໍຄືເກົ່າ ຂ້ອຍອຸດຊື້ເຄື່ອງເຈົ້າພຸ້ນ ຂ້ອຍບໍ່ໄດ້ອຸດໜູນເຈົ້າເດ້. ໂອ້ຍ ຫຍອກກັນເດີພີ່ນ້ອງເດີເນາະ. ໃຫ້ຂ້ອຍງາມແດ່ ບໍ່ແມ່ນເນາະ ລູກຄ້າມາຊື້ເຊັດມື້ຍຸກມື້ຍາກມາຊື້ກໍບໍ່ໄດ້ເດ້. ໂອ້ຍ. ໂອເຄ ໂອເຄເນາະ ຖືວ່າຈັດແຈງເປັນທີ່ຮຽບຮ້ອຍແລ້ວເດີເນາະ. ມີແຕ່ວ່າຊິພາກັນໄປມອບໄປສົ່ງຢູ່ພຸ້ນແຫຼະ ເຮືອນ ນ້ອງດາ ເຮືອນນ້ອງດາເພິ່ນ ບໍ່ໄດ້ໄປຫາກະເຫິງເລີຍ ຕັ້ງແຕ່ພາກັນລຸຍສວນອ້ອຍພຸ້ນ ຊ່ວງກິນຊາຍຄອນກຸ້ມພຸ້ນເນາະ. ແມ່ນ ຊ່ວງໜ້າແລ້ງພຸ້ນເດ້ພີ່ນ້ອງ. ວັນໃດລະຕົວນີ້ ໄປ ບັດນີ້ພີ່ນ້ອງເອີຍ ໄປຕິດຕາມນຳກັນພຸ້ນແຫຼະ. ນີ້ພີ່ນ້ອງ ມາຮອດບ້ານນ້ອງດາເພິ່ນລະບັດ ມິດສະໝອຍຢູ່ບັດນີ້ ສົງໄສຄືຊິພາກັນຢູ່ທີ່ດິນຕອນຢູ່ໃນພຸ້ນແຫຼະພີ່ນ້ອງ ບ່ອນເກົ່າ ບ່ອນເພິ່ນຢູ່ແຕ່ເກົ່າພຸ້ນແຫຼະເນາະ. ຖາມວ່າມື້ນີ້ເນາະ ຈຸດປະສົງບ່າວຄຳກະຄືເອົາເຂົ້າຕົ້ມຂະໜົມແນວຢູ່ແນວກິນແດ່ ມາຕ້ອນທາງນ້ອງດາເພິ່ນ ແລ້ວກະນີ້ແຫຼະ ມາເບິ່ງດິນຖົມ ດິນຖົມມັນເດີ່ນບ້ານເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຄືທາງເອື້ອຍລາວໃຫ້ທາງບ່າວຄຳມາເບິ່ງ ເບິ່ງດູວ່າຊັ້ນ ເປັນແນວໃດ ມີດິນເຂົ້າມາແລ້ວບໍ່ ຫຼືວ່າຈັ່ງໃດຫັ້ນນະ. ໜຶ່ງມານີ້ກໍຄືຊ່ວງນີ້ເນາະພີ່ນ້ອງ ຍາມນີ້ນະມັນຍາກ ຍາມຝົນ ໜຶ່ງມາ ອີກຢ່າງກໍເຂົາເຈົ້າຊິຢາຈົກຢາແກ່ກັນແລ້ວລະ ລ້າງມືແລ້ວລະ ຊ່ວງນີ້ມັນເປັນເດືອນ 6 ເດືອນ 7 ແລ້ວເດ້ ເດືອນ 6 ເນາະ ມັນຈໍ້ຍາມໄຮ່ຍາມນາແຫຼະ ມັນລຳບາກ ຝົນຕົກຟ້າລົງນີ້ມັນແກ່ຍາກຫັ້ນນະພີ່ນ້ອງ ຄືຊິແນວນັ້ນ ສາວບໍ່ຄຳຄິດ ເພາະຢູ່ໃສກໍຄືກັນພີ່ນ້ອງເອີຍເນາະ. ມື້ວານນີ້ກໍບໍ່ຄຳໄປທາງບ້ານສາວແກ້ວ ກໍເພິ່ນກໍລ້າງມືຮຽບຮ້ອຍແລ້ວ ພຸ້ນແຫຼະ ປີໜ້າປີໃນ ປີໜ້າຟ້າໃໝ່ເພິ່ນຈັ່ງວ່າກັນອີກຫັ້ນນະ. ແຕ່ວ່າຢູ່ທາງບ້ານເພິ່ນນີ້ຈັກຊິເປັນແນວໃດ ກໍຊິເຂົ້າໄປຖາມເພິ່ນອີກຄືກັນພີ່ນ້ອງເອີຍເນາະ. ແຕ່ກໍຖືເອື້ອຍລາວວ່າມາກໍມີແຕ່ວ່າໃຫ້ລໍກ່ອນເດີວ່າຊັ້ນ ຄັນວ່າດິນຍັງບໍ່ໄດ້ກໍມີແຕ່ວ່າລໍໄປກ່ອນຫັ້ນນະ ລໍຟັງໄປກ່ອນ ໃຈເຢັນໆຫັ້ນແຫຼະວ່າຊັ້ນ. ນີ້ນະ ຫາກະຖົມນີ້ນະພີ່ນ້ອງ ຫາກະຖົມຕາລ່າງນີ້ ບໍ່ແມ່ນອັນຂຸດເອົາເອງຊັ້ນບໍ່ຈັກບໍ່ ບໍ່ແມ່ນເນາະ ເພິ່ນຖົມແຕ່ກີ້ພຸ້ນອັນນີ້. ນີ້ເດ້ ອັນນີ້ກະສອງຫຼັງອັນນີ້ ນີ້ ໜຶ່ງ ສອງ ຕົວນັ້ນ ຈຸດປະສົງເພິ່ນໃຫ້ຖົມຮອດພຸ້ນບໍ່? ໂອ້ ຖົມປະມານເຄິ່ງໄຮ່ນານີ້ແຫຼະ ຕາມທີ່ໄດ້ຍິນບ່າວຈິດເພິ່ນວ່າມື້ນັ້ນ. ແຕ່ວ່າທີ່ດິນຍັງບໍ່ໄດ້ມາຖົມເດີ ດິນນີ້ຍັງຢູ່ເນາະ. ແຕ່ວ່າຊິເຂົ້າໄປຖາມທາງນ້ອງດາ ແລ້ວກໍແມ່ເພິ່ນພຸ້ນແຫຼະ ຄັນວ່າເພິ່ນຢູ່ດອກວ່າ. ໄປໆໆ ພີ່ນ້ອງເອີຍເນາະ ມິດສະເໝາະຢູ່. ກໍຍາມນີ້ມັນຊ່ວງເຂົາເຈົ້າຫວ່ານກ້າຫວ່ານບຸ້ງນະ ມານີ້ກໍບໍ່ໄດ້ມີກ້າມີຫຍັງ ແຕ່ວ່າເພິ່ນເຮັດນາຢູ່ຫັ້ນ ປະຈຳຢູ່ຫັ້ນ ເຜົາກ້າເຜົາບຸ້ງຢູ່ຫັ້ນ ຄືຊິແນວນັ້ນ ບໍ່ຄຳຄິດ. ພາພີ່ນ້ອງຕິດຕາມຮັບຊົມເບິ່ງໄປນຳກັນເດີພີ່ນ້ອງເດີ. ໄປ let's go ໄປ ເປີດຄລິບແລ້ວ ແລ້ວ ໄປພີ່ນ້ອງເອີຍເນາະ ມາເຖິງກໍລຸຍມື້ນີ້ ທາງເດີນທາງບາດ ລຸຍກ່ອນ ໄປ ໄກເຕີບເລີຍ ແບບໄກເຕີບ ໂອ້ຍ ຊິກິນກ້າແລ້ວແຫຼະ. ໂອ້ຍ ໄປແມ່ນຊິແນມໄປບໍ່ເຫັນບໍ່ເນາະ ເຫັດປວກ ໂອ້ຍ ຍ່າງຫາແທ້ ຂາວຈົນລາກຈົນລອຍ. ໂອ້ຍ ປວກແລ້ວລະ ຂີ່ລົດໄປ. ເອົາ ບັງເອີນເດ້ຊະ ເປັນສອງມື້ວ່າບໍ່ຈັກດອກ. ທາງອັນນະປ້າ ຫຼືວ່າສາວມີນາເພິ່ນວ່າ ໄປ ພາໄປຫາແດ່ ເພິ່ນວ່າ ໂອ້ຍ ວ່າໄປຫາທາງໃດເດ້ ມັນບໍ່ມີ ວ່າມັນອອກສະເພາະແບບຢ່າງເປັນຈຸ້ມເປັນຈິກໄປວ່າຊັ້ນ ມັນອອກບໍ່ໄດ້ຫຼາຍ ແມ່ນບໍ່? ມັນມີບໍ່? ແມ່ນບໍ່? ເຮົາໄປທີ່ໃດ? ຫຼົງທາງອີກແລ້ວ ຊິຮອດຢູ່ບໍ່ບ້ານ? ຫຼົງທາງອີກແລ້ວ. ໂອ້ ແມ່ນບໍ່? ຮະ? ແມ່ນບໍ່? ທາງທີ່ວ່າເຮົາໄປ ເອີ ນີ້ຂ້ອຍຈື່ຕົ້ນວິກນີ້ ຈື່ບໍ່? ແມ່ນ. ປົກກະຕິຄັນວ່າທາງເສັ້ນເກົ່າມັນຊິບໍ່ໂຄ້ງກວ່ານີ້ເດ້ພີ່ນ້ອງເອີຍ. ຊິຮອດໄວບໍ່? ຊິຮອດໄວ ຕັດມາຊື່ວ່າຊິເດ້ ນີ້ເນາະ ນີ້ວັນນີ້ ວັນນີ້ເຂົາ ວັນນີ້ເຂົາປາອ້ອຍຕັດບໍ່? ປາອ້ອຍ ພາກັນມາກັບຈິດປີຊ່ວງແລ້ງນະ ຂະໜາດຍາມແລ້ງຍັງລົດຄາເລີຍພີ່ນ້ອງ ດິນຊາຍ ພຽງເຂົາດິນຊາຍເນາະ. ເອີ ເດ້ ທາງເສັ້ນເກົ່າ ແມ່ນ ແມ່ນຢູ່ເນາະ ເກົ່າ ບໍ່ ເອີ ເຮົາກໍຮູ້ຢູ່ເຂົາ. ງໃສ່ເນາະ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ໂຕແລ້ວ ລົດຈັກແຮງລຳບາກ ລຳບາກ. ເຈັດ ໂອ້ຍ ຄືຈິຫຼີແທ້ບາດນີ້ ໄດ້ເອົາແນວຢູ່ແນວກິນເມືອແລ້ວ ບໍ່ແທ້ ງຶດອີ່ຫຼີເດ້ ບໍ່ໄດ້ເວົ້າຕົວເດ້. ໄດ້ເມືອ ຜູ້ເດ ຜູ້ ໄດ້ເມືອໃຫ້ເຂົາກິນໜ້ອຍກິນແລ້ວບາດ. ໜໍ່ໄມ້ລາວກໍເອົາ ໜໍ່ໄມ້ບໍ່ ມາ ເອົາ ພໍແລ້ວນີ້ ເຖິງໃດເບິດລະ? ຮະ ໄປຫາເຫັດບໍ່? ເອົ້າ ນ້ອງດ້າເດ້. ໂອ້ ໃຜຢູ່ບາດນີ້? ໃຜນະ? ອ້າວ ພີ່ນ້ອງເອີຍ ງານເຂົ້າແລ້ວບາດນີ້. ໂອ້ ນ້ອງຕົ້ນກ້າ ບາດ ນ້ອງຕົ້ນກ້າ ໃສ ອັນນັ້ນໄປໃສເບິດອັນນີ້? ເຮັດຫຍັງ? ສະບາຍດີ. ໂດຍ ສະບາຍດີ. ອ້າວ ພວກນີ້ຄືແລ່ນປົບ ແລ່ນປົບເຮັດຫຍັງນະ? ແມ່ນຄົນມາເອົາຈັບເດັກນ້ອຍບໍ່? ຄືບໍ່ຈື່ແທ້? ໃຫ້ແມ່ເຈົ້າເດ້. ຂາຍເຄື່ອງ ຂາຍເຄື່ອງ. ເອື້ອຍເຈົ້າເດ້? ເອົ້າ ເພິ່ນໄປແຕ່ເຫິງເດ້ ໄປແຕ່ເຊົ້າມືດພຸ້ນແລ້ວ. ເຮົາຊິເຮັດຈັ່ງໃດບາດນີ້ພີ່ນ້ອງເອີຍເນາະ. ເປັນຊ່ວງແລງຢູ່ເນາະ ປະມານ 4-5 ໂມງ. ຊ່ວງແລງພຸ້ນແຫຼະເພິ່ນມານີ້. ນ້າໄປກັບນ້ອງດ້າບໍ່ໄປ ໃຄແນ່. ແຕ່ວ່ານະ ພໍ່ຄຳກໍຄິດຢ້ານຊິບໍ່ໄດ້ໃຫ້ແລ້ວຊັ້ນເນາະພີ່ນ້ອງ. ເພາະວ່າຈຸດປະສົງເພິ່ນຄືແບບວ່າ ເວົ້າງ່າຍໆກັນເນາະ ຄືເຮົາມາແລ້ວກໍຢາກໂອ້ລົມກັບອັນນ້ອງດ້າເພິ່ນແດ່ ກັບແມ່ເພິ່ນແດ່ຫັ້ນແຫຼະ ຖາມໄຖ່ ຢາກມອບເຄື່ອງມອບຂອງໃຫ້ທາງນ້ອງດ້າເນາະ. ແຕ່ວ່າແລງຫັ້ນແຫຼະ ຊິແລ່ນເຂົ້າມາໃໝ່. ເຮັດບໍ່ແລງ ຫຼືວ່າຊິແລ່ນເຂົ້າມາໃໝ່ເດີ. ມາຄ່ຳບໍ່? ແມ່ເຈົ້າມາຄ່ຳບໍ່? ຄ່ຳ ຄ່ຳແດ່. ປະມານຈັກໂມງ? ຄ່ຳມືດບໍ່? ສ່ຳໃດ? ໂອ້ຍເນາະ ຊິໄດ້ກິນຂະໜົມບໍ່ເນາະ? ຖາມບໍ່ປາກ. ນ້ອງຕຸນກະ ຕຸນກະ ມາຄ່ຳບໍ່? ຄ່ຳແດ່ໜ້ອຍໜຶ່ງ. ເຈົ້າເປັນຫຍັງ? ຮະ ເຈົ້າອາຍບໍ່? ຮະ? ກູມາເລື້ອຍຢູ່. ເຈົ້າຄືບໍ່ປາກນຳຂ້ອຍ? ໂອ້ ໂດ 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 ຖືກກັນໄດ໋ ຖືກກັນເດີ ຖືກກັນເດີ. ຜ່າໃຫ້ກິນໄດ້ຊະ. ຜ່າມາ ມາ ຊິຜ່າໃຫ້ກິນນີ້ມາ. ໄປ ເມືອຜ່າໄປ ໄປ ໄລ່ແຕ້ນໆ ເມືອຜ່າໄປ ຊິຜ່ານີ້. ເອົາ ໄປ. ເປັນຫຍັງ? ຄຸບກົບບໍ່? ໂອ້ຍ ນ້ອງຕຸນກາເອີຍ ກູເຮັດໄດ້ນັ້ນບັດນີ້ວະ. ໂອ້ ໄປ ໄລ່ເມືອຜ່າໄປ ຊິຜ່ານີ້ ມີບໍ່ຜ່ານະ? ໄປ ໄປ ຜ່າຕານ ເອົາຕານໂຕແກ່ມາໃຫ້ແດ່ ຊິກິນ. ລາວລີບັກຕານນີ້ ຄັບ ໃຫ້ຕຽງເຈົ້າຢູ່ໃສ? ມາຫຼິ້ນນຳເພື່ອນ ມາຫຼິ້ນນຳເພື່ອນ. ເບິ່ງມາ ເອົາຊິປາດມາ. ຝາກໃຫ້ມາ ມັນກິນໄດ້ຢູ່ ໝາກອ່ອນເຈົ້າ. ໂອ້ຍ ມີດກໍໄດ້ເນາະ ພັນລູກມືເຈົ້າລະວ່າບໍ່ເຂົ້າ ລອງ. ໂອ້ ພໍດີກິນເນາະ ມື້ແລງພຸ້ນແຫຼະພີ່ນ້ອງ ດຽວບ່າວຄຳຊິເອົາເຄື່ອງມາມອບໃຫ້ເນາະ ຊິເນາະ. ແມ່ນ ປະມານ 5 ໂມງພຸ້ນ. ໂອ້ ປະມານ 4 ໂມງນີ້ນະ. 4 ໂມງລາວຊິມາລະບໍ່? ຮະ? ລາວຊິມາບໍ່ 4 ໂມງ? 4 ໂມງ 5 ໂມງນີ້ແຫຼະ. 4 ໂມງເຄິ່ງ. ມາຍັງວ່າເຮົາຖ້າຢູ່ນີ້ ຍັງວ່າພໍ ມີຫວັງ. ເອີ ມີຫວັງແດ່ ອັນນີ້ເຮົາຈັກຍາມໃດບັດນີ້ມັນ ໂອ້ຍ ເຊົ້າໃດ ຢ່າງຕອນນີ້ກໍຍັງຢູ່ ຍັງເຊົ້າຢູ່ເດ້ພີ່ນ້ອງ 9 ໂມງເນາະ. 8 ໂມງ. 8 ໂມງບໍ່? 8 ໂມງ ປາດ. ໂອ້ຍ ໃສ່ ເອົາ ພາບັດ ຍັບໄປ ເອົາ ຮະ ໄປນັ່ງຢູ່ເດີ. ໂອ້ ດ່ວນເລີຍ ຈະໄດ້ແມ່ນແຂ້ວເຫ່ຍ. ຜູ້ສາວມາແລ້ວ ຜູ້ສາວຊິຕື່ນ. ໂອ້ ຂາຍນ້ອງພຸ້ນເນາະ. ຕານນະພີ່ນ້ອງເອີຍເນາະ ອັນນີ້ ໂອ້ ເພິ່ນຄື ບ່າວຄຳເປັນນັກຜ່າເນາະ. ນ້ອງໆເພິ່ນເອົາມາຜ່າແລ້ວ ທາງບ່າວຄຳກໍເລີຍຜ່າໃຫ້. ເອົາ ເອົາ ມາພໍມາ ມາເລີຍ. ເດ້ ມາແລ້ວກໍເຮັດໄດ້ເຮັດ ໄປແລ້ວເນາະ. ພໍ່ລາວມາຢູ່ເດ້ ຄັນພໍ່ລາວບໍ່ຢູ່ ພໍດີກິນເນາະ. ລາວມາເອົາໝາກຕານ ຈັກໝາກຕານໃນລົດໄຖເນາະ. ແມ່ນບໍ່? ລັກໝາກຕານແລ້ວກິນກັນ. ກົວນ້ອງຕົ້ນກ້າກິນ. ໂອ້ຍ ສັກກະທຽມລົງໄປດິ. ໂອ້ ລາວມາແຕ່ເອົາຕານ. ແມ່ນ ລາວຊິໄປເອົາອີກໄດ໋ນີ້. ລາວມາແຕ່ສົ່ງເມຍລາວ. ແມ່ນເນາະ. ໂອ້ ລົມໜ້ອຍເນາະ. ເຢັນ ເຜົາກ້ານີ້ຢາກຫຼັບ ຢາກຫຼັບເດ້ດຽວນີ້ນະ. ນອນພຸ້ນແຫຼະ. ແມ່ນ. ນີ້ໃສ່ເພິ່ນຊິໄປລ້ຽງງົວມື້ນີ້. ແມ່ນ ພໍແຮງແລ້ວມື້ນີ້ນະ ໄລ່ດາກ. ແມ່ເຝົ້າຮ້ານເນາະ. ແມ່ນ ແຕ່ແມ່ເຝົ້າຮ້ານແລ້ວກໍເອົາມາຫຳ. ຄົນໜ້ອຍພີ່ນ້ອງ ມັນຍາກນະ. ຊິນີ້ຊິໄລ່ດາກງົວລະບາດນີ້. ລ້ຽງແຕ່ຊ່ວງນີ້ເນາະ ຊ່ວງຍາມນານີ້ມັນ ຜູກອະ ແມ່ນ ດຳນາຫຍັງແລ້ວກໍໄປລ້ຽງຕໍ່. ໃຊ່ບໍ່? ພໍດີກິນບໍ່ເນາະ? ຕາໂຕເຮົາຂຶ້ນມື້ນັ້ນນະ ເອົາລົງມາປະໄວ້ຊິແກ່ແລ້ວ. ເອົາມາໃນມີດໃຫ້ເພິ່ນ ເອົາອັນນີ້ໃຫ້ເພິ່ນ. ຄລິບນີ້ຈັກນາທີແລ້ວນີ້? ຄລິບດຽວເລີຍບໍ່? ເອີ ເຮັດສອງ ຄລິບດຽວແລ້ວເນາະ ເຮັດສອງຄລິບແລ້ວ. ຮະ? ເຮັດສອງແລ້ວ. ນີ້ 15 ແລ້ວເດ້ ເນາະ. ຕໍ່ກັບຕົວເຮືອນນີ້ກໍເຕີບໜຶ່ງເດ້ພີ່ນ້ອງ. ຂຶ້ນແລ້ວຫົວນ້ອງຕົ້ນກ້າ ໂອ້ຍ ວ່າໜ້າຂະໝ່ຳລົງ. ໂອ້ ແບບນີ້ກໍຊິເຫັນທຸລະກິດໃໝ່ແລ້ວເດ້ ບ່າວຄຳເອີຍ. ຊິພາເຈົ້າໄປຫາຂາຍໝາກຕານ ເຈົ້າຜ່າໝາກຕານເປັນ. ໄປໆ ຄລິບນີ້ກໍຄືຊິຈົບຄລິບກັນນະພີ່ນ້ອງເນາະ ຕໍ່ ຄລິບນີ້ ສະບາຍດີ.